ດ ພີ່ນ້ອງ ອາຫານເຊົ້າຂອງເພິ່ນ. ບໍ່ຊັ້ນເຈົ້ານະ ຊັ້ນຕູ້ບໍ່? ຄໍເຫຼືອງ ຄໍເຫຼືອງ. ໂອ້ ງູອັນນັ້ນພີ່ນ້ອງ ງູຈົງອາງເນາະ ອາຫານເຊົ້າຂອງເພິ່ນ. ໜ້າຕາຈານນີ້ບໍ່? ຕະໂກະແອບໍ່? ຕະໂກະມຽດບໍ່? ຈາເດເດີ. ຈາ ຕາຈາ ຕາຈາ. ເທີຍ ເທີຍ ເທີຍ. ໂອ້ ຄັກຂະໜາດເລີຍພີ່ນ້ອງ. ອ້າວ ຕາຈາ ອ້າວ ອ້າວ. ໂອ້ ອາຫານເຊົ້າຂອງເພິ່ນມື້ນີ້ເນາະ ເອື້ອຍເພິ່ນຈັບງູຈົງອາງມາຂົ້ວເນາະ ອາຫານເຊົ້າ. ປືດ ຄັກຂະໜາດພີ່ນ້ອງ. ເພິ່ນບອກວ່າ ມາເດີ ມາກິນເຂົ້ານຳກັນເດີ ຈັ່ງຄ່ອຍເດີນທາງເນາະ. ໄທບ້ານນອກກຳລັງເດີນທາງໄປທີ່ໝູ່ບ້ານຊົນນະບົດເນາະ ມື້ນີ້ກໍໄດ້ເຫັນເພິ່ນເຮັດກິນເນາະ ກຳລັງຄົວກິນ ກໍເລີຍວ່າມາເບິ່ງເນາະ. ເຫັນບໍ່ພີ່ນ້ອງ ຊູມເບິ່ງ ເຫັນນະ ຄໍເຫຼືອງແອະແມະເລີຍພີ່ນ້ອງເອີຍເນາະ. ໃຊ່ ແມ່ນແທ້ໆລະ ຈົງອາງແທ້ໆລະພີ່ນ້ອງ. ບ້ານເຮົາເອີ້ນວ່າງູຄໍເຫຼືອງເນາະ ບ້ານບ່າວໄທບ້ານນອກເອີ້ນນະພີ່ນ້ອງ. ພີ່ນ້ອງຄົນໄທກໍຊິເອີ້ນວ່າງູຈົງອາງເນາະ. ໂອ້ຍ ອັນນີ້ໝູ່ບ້ານປ່າກ້ວຍໃຕ້ເດີພີ່ນ້ອງເດີ ເມືອງບົວລະພາ ແຂວງສະຫວັນນະເຂດພີ່ນ້ອງ. ໂອ້ ໝູ່ບ້ານໜ້າຢູ່ແທ້ພີ່ນ້ອງເອີຍ ຕິດພູເຂົາເນາະ. ຄືເດີ ຜູ້ເຖົ້າລະເສຍເງິນ ຜູ້ສາວລະໃຫ້ຟຣີເດີ. ເອົາ ຜູ້ສາວມາເລີຍ ເອົາໃສ່ຄໍນີ້. ມັນເຮເຊກີມັນນະ ບາດໜຶ່ງ ອັນນີ້ບາດເທົ່ານັ້ນ ສາມກີ ລູກກໍຊື້ມາເຮີ ຈັກເຮ ໃສ່ຄໍເງິນ ໃສ່ຄໍເງິນ ມີຂາດນັ້ນເລີຍ ອີເພັດດຶງກະເຕົາກັບຊາຍກະເປົາ ມາແລ້ວແຫຼະ ຢູ່ ນີ້ເລີຍ ຫົກເພນນັ້ນເອງ. ເອົາ ຜູ້ສາວມາເລືອກເບິ່ງນີ້ ໄປແມ່ນາງໄປເອົາອັນ ຈະໄດ້ຈະໂລດແຫຼະ ຈັບເອົາໂລດນະ ຈັບເອົາໂລດ ຈັບເອົາໂລດ ຈັບເອົາແລ້ວເມືອນອນຕະເຮີນພຸ້ນໄປ ເອົາໝູເອົາມັດໄປຕາມຫຼັງບາດນີ້ ນີ້ຕື່ມເງິນອີກ. ໂອ້ ເອົາ ມີໄປຕາຍາແຫຼະ ຈະຂອງເອົາເລີຍເດ້ ມີໄປຕາຍາເນາະນາງເອົາເລີຍ. ຜູ້ສາວເພິ່ນຍັງໂທຜູ້ບ່າວໃຫ້ມາຊື້ໃຫ້ບໍ່? ໂອ້ ມັນຍັງເຫັນຢູ່ ຍັງເຫັນຢູ່ບໍ່? ຍັງບໍ່ມີຜູ້ບ່າວ ຍັງບໍ່ມີຜູ້ບ່າວຜູ້ແບວເນາະ ຍັງເປັນນັກຮຽນຢູ່ເນາະ. ນີ້ລະຜູ້ບ່າວນັ້ນກະ ທົມຈະມີກັບຜູ້ບ່າວຊາຍແດນນີ້ລະ ທົມຈະຈີບຢູ່ນີ້ລະ. ໂອ້ ເອົານີ້ຜູ້ບ່າວຊາຍແດນນີ້ຍັງບໍ່ມີຜູ້ສາວນີ້ ຍັງໂສດເບິດນີ້ ອາຍຸ 17 ປີໄດ້ນີ້ນະ. ເອົາ ແຊນເຮັດຈະໂລດໂສດລະເອົາ ເຫັນມັນມີໂສດຄືຈະໂປະເລີຍຈະເອົາໄດ໋. ອັນນີ້ໂສດ ອັນນີ້ໂສດ ໂສດ ອ່ະ ຍັງໂສດ ບໍ່ມີໄດ໋ ເມຍປະ ບໍ່ມີໄດ້ແມ່ ປະໄວ້ແຕ່ເຮີງນີ້ວ່າ ເອີຍ ເວົ້າແບບນັ້ນນະ ບໍ່ເອົາເລີຍ. ນີ້ ອັນນີ້ເອົາໄວ້ ຢູ່ໄປເອົາແມ່ ໄດ້ເງິນນີ້ 30 ພັນ ນີ້ ໂອ້ ບາດໜຶ່ງໄດ້ນີ້ ໄດ້ນີ້ນະ ຫຼາຍເອີຍ ບາດໜຶ່ງ ອ້າວ ຊິເລີຄືມາເຫັນຊະ ນຳມານຳລະນະ ເອົາໄປນາງ ເອົາແມ່ ໂອ້ຍ ຍາວຂະໜາດນັ້ນ ເອົາແມ່ຜູ້ສາວ ຍາວເອີຍ ກະຕຸ້ມໝູຍ່ອຍ ເວົ້າອີນາງ ວ່າຕະໜາຄືຕະເຕົາມັນກະນຸ ເອົາແລ້ວຜູ້ສາວ ຜູ້ບ່າວເອົາເຮີນີ້ຜູ້ສາວ ເອົາເຮີກໍບໍ່ເອົາເນາະ ມາແຕ່ຊາຍແດນຫວຽດນາມ ມາຕັ້ງໄກ ມາເຮີຜູ້ສາວ ອັນ ເມືອງບົວລະພາເນາະນີ້ເນາະ ໄດ້ໃສ່ຂໍເງິນ ພັດມີເອົາເນາະພີ່ນ້ອງເອີຍ. ອັນກີ້ ມັນບໍ່ມີໃບຊາວ ໃບຫ້າກໍໄດ້ ເອົາໃບ 5,000 ນະ ຕົວນີ້ລະເບິ່ງງາມກາດາວນີ້ ຕື່ມ 10 ພັນນຳ ຕື່ມ ໂອ້ ຕື່ມ 10 ພັນ 20 ພັນຊະ ເຕີມ 50 ຜູ້ສາວຮຽນຢູ່ຫ້ອງເລີແລ້ວຜູ້ສາວນະ ຮຽນ ມ.3 ມ.3 ບໍ່? ໂອ້ ຫາກະຮຽນ ມ.3 ເນາະ ຍັງບໍ່ທັນໄດ້ຜູ້ບ່າວເທີເນາະ. ງາມ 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 ສາວເມືອງບົວລະພາ ເລີ່ມແລ້ວບໍ່? ສາວຜູ້ໄທເມືອງບົວລະພາເດີ. ເອົາບໍ່ດຽວນີ້? ແລ້ວແຕ່ໂຕ ໂຕມັກກໍເອົາ ເຈົ້າ ບໍ່ມີແຕ່ແຫວ ບໍ່ຮູ້ເດີ. ງາມໄດ໋ ງາມ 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 ງາມກວ່າສາຍຄໍນີ້ກໍຄືລູກສາວແມ່ຫັ້ນແລ້ວ. ໃສ່ແຂນຜູ້ສາວອັນນີ້ ແບບຄືໃຜ ອ້າວ ບັດຄົນເຖົ້າຖືໄມ່ໄດ້ບໍ່ເນີ້ຍ ມັນຫຼົງບໍ່ແຂນໂຕ ນີ້ຫຼົງ ຫັ້ນແຫຼະ ສະໄໝອາຍຸ 17 18 ເນາະ ໝົດ ເນາະ ຢ່າໃຫ້ເວົ້າຜູ້ບ່າວເນາະ ເຕະເອົາເລີຍເນາະ. ຕາມຫຼັງເລີຍ ແມ່ໄມ່ເສກນີ້. ນີ້ ຖ້າອາຍຸສ່ຳນາງນ້ອຍນີ້ເນາະ ສ່ຳຜູ້ສາວສ່ຳນ້ອຍນີ້ ໂອ້ຍ ບໍ່ແມ່ນຜູ້ບ່າວຕີກັນຍ້ອນບໍ່ຈັກ. ທຳມະດາເອີຍ ຜູ້ບ່າວເວດຕາຍເປັນຮ້ອຍເປັນພັນກໍຍ້ອນຜູ້ສາວນີ້ລະເບີ ຕອນເຂົາມາສົງຄາມ. ເນາະ. ໄມ່ເອົາບໍ່ເພິ່ນ. ເປັນລາຍຊອຍ ເດີ ແມ່ເຖົ້າເພິ່ນຈົ່ມວ່າບໍ່ມີເງິນ ເບິ່ງໃສ່ຄໍລາວເນາະ. ໂອ້ຍ ພີ່ນ້ອງ. ໂອ້ ເຂົ້າໃຈໄດ້ລູກເອີຍ ເຮັດຊ່ອງປະມານ ໃສ່ຄໍບັກໃຫຍ່ ຈົ່ມວ່າບໍ່ມີເງິນໃຊ້ເພິ່ນວ່າ. ໂອ້ ອ້າວ ຂອບໃຈເດີ ຂອບໃຈເດີ ຢູ່ດີມີແຮງໝົດທຸກຄົນ. ພີ່ນ້ອງ ຕອນນີ້ເຂົ້າໄປທີ່ໝູ່ບ້ານນາປາງ ເມືອງບົວລະພາ ພີ່ນ້ອງ. ໂອ້ ມາພ້ອມທະເລໝອກອີກແລ້ວ. ຜູ້ສາວມາຂາຍສອຍຄໍ. ງານລະບໍ່ລຳຈິງເລີຍນາຍ. ຮະ ມາເອົານີ້ ມາພີ້ກ່ອນແຫຼະ ມາໃກ້ໆນີ້ແຫຼະ ມາລົມກັນ. ສາວມາຂາຍອັນໃສ່ຄໍເງິນນະ. ຕາມຕຳນານ. ວິນເທົ່າວິນຍັນນະ? ນາປາງ. ນາປາງບໍ່? ຜູ້ສາວນາປາງເດີ ຜູ້ສາວນາປາງ. ເມືອງຫຍັງເກາະ? ບົວລະພາ. ບົວລະພາບໍ່? ອາປາຣຳຢູ່ໃນຫໍລະ. ໂອ້ຍ ສາວບົວລະພາ ດອດເມືອອັນບໍ່? ດອດເມືອແມ່. ເອົາ ຜູ້ສາວອາຍເນາະ ລາວມາຂາຍໃສ່ຄໍເງິນ ໃສ່ຄໍຄຳເບິ່ນບໍ່? ແລ້ວແຕ່ງກະຍາກບໍ່? ໂອ້ຍ ນີ້ໆໆ ມາເລືອກເອົານີ້ ມັກຜູ້ໃດເລືອກເອົາເລີຍນີ້. ສາວບ້ານນາປາງນີ້ເນາະ ຂີ້ຄຸຍເດີພີ່ນ້ອງເດີ. ປິ່ນຫຼັງໃສ່ຕະຫຼອດເລີຍ. ໂອ້ ຖາມບ້ານກໍບໍ່ບອກເນາະ. ຕອນນີ້ກໍອອກມາຈາກໝູ່ບ້ານນາປາງເນາະ ເມືອງບົວລະພາ. ຕອນນີ້ກໍມາແວ່ພັກກິນນ້ຳເນາະ ແຖວອັນຮ້ານຂ້າງທາງນີ້ລະພີ່ນ້ອງ. ເສັ້ນນີ້ໜ້າຈະໄປຮອດເມືອງມະຫາໄຊເນາະ ແລ້ວກະເມືອງອັນຍົມມະລາດ ໜ້າຈະໄປພຸ້ນລະພີ່ນ້ອງເນາະ. ແຕ່ວ່າອອກມານອກນີ້ຫົນທາງໂຄດດີເລີຍເນາະ ແຕ່ວ່າເຂົ້າໄປໃນໝູ່ບ້ານນີ້ ໂອ້ຍ ພີ່ນ້ອງ ບໍ່ໃຫ້ເວົ້າເນາະ ໂຄດຮ້ອນເລີຍພີ່ນ້ອງເນາະ. ບ້ານປ່າກ້ວຍໃຕ້ເນາະນີ້ ແວະມາກິນນ້ຳຢູ່ຮ້ານຂ້າງທາງເດີພີ່ນ້ອງ. ນີ້ຜູ້ບ່າວຫວຽດມີແຕ່ຄົນຫຼໍ່ເນາະ ໜ້າຕາຫຼໍ່ ແຕ່ເບິ່ງໃກ້ໆໜ້າມີແຕ່ຂີ້ຝຸ່ນເດີ. ເດີນທາງໄປນຳກັນເນາະ ບໍ່ໄດ້ເວົ້າລາວຈັກເທື່ອເລີຍ. ສະພາບພີ່ນ້ອງ ໂອ້ ຂີ້ຝຸ່ນເນາະ. ມາທາງເວລະຊອດເມືອງບົວລະພາເນາະ ແລ້ວກະເຂົ້າແວ່ໄປຊົມບັນຍາກາດໝູ່ບ້ານນາປາງ ຂີ້ຝຸ່ນເຕັມເລີຍພີ່ນ້ອງ. ແລະຕອນນີ້ເຮົາຊິໄດ້ເດີນທາງ ແລ້ວກະມຸ່ງໜ້າໄປສູ່ເມືອງມະຫາໄຊເນາະ ໄປເສັ້ນນີ້ແຫຼະພີ່ນ້ອງ. ດຽວໄປຮັບຊົມ ແລ້ວກະເບິ່ງບັນຍາກາດນຳກັນເດີທຸກຄົນເດີ. ເດີນທາງກັນຕໍ່ເນາະບັດນີ້. ໂອ້ ສະພາບແຕ່ລະຄົນນີ້ ບໍ່ໃຫ້ເວົ້າເນາະ ນີ້ ນີ້ ໂອ້ ຕາຍ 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 ສະພາບນີ້ ໄປຊື້ເຄື່ອງນະ. ອາກາດຮ້ອນເນາະ ໝູ່ບ້ານທຳມະຊາດດີ ແຕ່ວ່າຊ່ວງນີ້ບັນຍາກາດບໍ່ຄ່ອຍດີປານໃດພີ່ນ້ອງເນາະ. ແຕ່ຖ້າມາຊ່ວງລະດູໜ້າຝົນເນາະ ແຄມທາງນີ້ກໍຈະມີອັນທົ່ງນາເນາະ ເຂົ້າງາມ ຂຽວສົດງົດງາມເລີຍພີ່ນ້ອງເນາະ. ແຕ່ຊ່ວງນີ້ຊ່ວງໜ້າແລ້ງເນາະ ໃບໄມ້ກໍເລີຍວ່າແຫ້ງເບິດພີ່ນ້ອງ. ໂອ້ຍ ແຕ່ກໍຍັງງາມເດີພີ່ນ້ອງເນາະ. ເບິ່ງໃນກ້ອງນີ້ບໍ່ປານໃດເນາະ ແຕ່ວ່າມາເບິ່ງຕົວຈິງນີ້ ໂອ້ ໂຄດວ້າວເລີຍພີ່ນ້ອງ ສຸດໆຂະໜາດເລີຍ. ເສັ້ນທາງໄປເມືອງມະຫາໄຊ ຈາກບົວລະພາໄປເມືອງມະຫາໄຊເດີ. ພີ່ນ້ອງ ໂອ້ ຊາດ ທຳມະຊາດ. ຫົນທາງດີຄັກຂະໜາດເລີຍ. ກິນນ້ຳພີ່ນ້ອງ. ພີ່ນ້ອງ ຫີນນ້ຳ ໂອ້ຍ ບັກໃຫຍ່ຄັກຂະໜາດພີ່ນ້ອງ. ບ່າວໄທບ້ານນອກຫາກໍເຄີຍເຫັນເນາະນີ້. ນີ້ ໂອ້ ໂຕ ງາມເນາະ ໝູ່ບ້ານເພິ່ນນີ້. ໂອ້ ໂອ້ ງາມຄັກຂະໜາດເລີຍພີ່ນ້ອງ. ອັນນີ້ຄືບັນຍາກາດຍາມແລງເດີພີ່ນ້ອງ ທີ່ບ້ານນາແຊວເນາະ. ເອົາ ທຸກຄົນ ຕອນນີ້ກະຄ່ຳມືດຕື່ນຕາເນາະ. ຕອນນີ້ບ່າວໄທບ້ານນອກກະມາຮອດທີ່ເມືອງມະຫາໄຊເນາະພີ່ນ້ອງ. ມາຈາກເມືອງບົວລະພາເນາະ ວ່າຊິໄປເມືອງມະຫາໄຊ ກະພໍດີຄ່ຳພໍດີເລີຍເນາະ. ພໍດີມາຮອດເມືອງມະຫາໄຊແລ້ວກະຄ່ຳພໍດີ. ຕອນນີ້ກະຫາໝ່ອງພັກໝ່ອງເຊົາເນາະພີ່ນ້ອງ. ຊ່ວງນີ້ອີ່ຫຍັງກະແພງເນາະ ນ້ຳມັນອີ່ຫຍັງກະແພງພີ່ນ້ອງ. ບ່າວໄທບ້ານນອກກໍເລີຍຫາເຊົ່າຫ້ອງຖືກໆເນາະ ໄດ້ນອນນຳອ້າຍເພິ່ນເນາະ ພວກອ້າຍເພິ່ນທີ່ມາຈາກປະເທດຫວຽດ ທີ່ໄປຫາຊື້ຂອງເກົ່ານຳກັນເນາະ. ດຽວຈະພາພີ່ນ້ອງມາເບິ່ງຫ້ອງທີ່ລາຄາຖືກເນາະ ລາຄາຖືກໆ ຢູ່ເມືອງໄຊບົວທອງ. ສຳລັບຜູ້ໃດຢາກໄດ້ຫ້ອງລາຄາຖືກໆເນາະ ດຽວບ່າວໄທບ້ານນອກພາມາເບິ່ງເນາະ. ດຽວຈະພາມາເບິ່ງເດີພີ່ນ້ອງ ຫ້ອງລາຄາຖືກເນາະ ຄືນລະ 100,000 ກີບພີ່ນ້ອງ. ທຸກຄົນຄິດວ່າຄຸ້ມບໍ່? ດຽວຈະພາມາເບິ່ງເນາະ. ຫ້ອງລະ 100,000 ກີບເດີພີ່ນ້ອງເດີ. ນອນນຳກັນສາມຄົນ. ໂອ້ ນອນໄດ້ບໍ່ພີ່ນ້ອງບາດນີ້? ອັນນີ້ຈະເປັນຫ້ອງນ້ຳເດີພີ່ນ້ອງເດີ. ໂອ້ ພີ່ນ້ອງ ນີ້ແຫຼະພີ່ນ້ອງເນາະ. ສຳລັບຜູ້ໃດຢາກໄດ້ຫ້ອງຖືກກະນອນໄດ້ເນາະ ປະມານນີ້ເນາະ ເໝາະກັບເສດຖະກິດຊ່ວງນີ້ພີ່ນ້ອງເນາະ. ເພາະວ່າມື້ອື່ນແມ່ນບ່າວໄທບ້ານນອກໄດ້ເດີນທາງໄປສູ່ເມືອງຍົມມະລາດເນາະພີ່ນ້ອງ ຈະໄປເລາະຊົນນະບົດແຖວນັ້ນເນາະ. ຈະພາພີ່ນ້ອງເບິ່ງບັນຍາກາດແຖວເມືອງຍົມມະລາດອີກມື້ອື່ນເນາະ. ບ່າວໄທບ້ານນອກກໍເດີນທາງມາແຕ່ເມືອງບົວລະພາເນາະ. ໂອ້ ທຳມະຊາດຫຼາຍເນາະ ໝູ່ບ້ານເພິ່ນນີ້ງາມ ມີແຕ່ພູເຂົາສູງໆ ພີ່ນ້ອງເນາະ. ເອົາ ສະບາຍດີ ນອນແລ້ວບໍ່? ສະບາຍດີ ສະບາຍດີ. ໂອ້ ນອນແລ້ວພີ່ນ້ອງ ນອນກັນບໍ່ຮູ້ເລື່ອງເນາະ. ໂອ້ ແຕ່ວ່າເປັນຄົນຫວຽດເນາະ. ດຽວຈະພາມາເບິ່ງອີກຫ້ອງໜຶ່ງເນາະ ອັນຂອງໝູ່ເນາະ ອັນໝູ່ທີ່ມານຳກັນເນາະ ເພິ່ນເຊົ່າຫ້ອງໜຶ່ງ ເພາະວ່າເຊົ່າສອງຫ້ອງເນາະ. ນີ້ນະທຸກຄົນເນາະ ອັນນີ້ຫ້ອງນີ້ໜ້າຈະສະອາດກວ່າໜ້ອຍໜຶ່ງເນາະ ຫ້ອງນີ້ເນາະ ໂອເຄຢູ່ເນາະ. ແຕ່ວ່າຫ້ອງເມື່ອກີ້ ນີ້ໝູ່ຄົນໜຶ່ງເນາະ ລາວບໍ່ນອນໃນຫ້ອງເນາະ ຢາກນອນນອກເນາະ. ນີ້ກໍຫຼັບໄປແລ້ວນະທຸກຄົນເນາະ. ໂອເຄທຸກຄົນ ກະຊິປະມານນີ້ແຫຼະເນາະ. ສຳລັບຜູ້ໃດທີ່ວ່າບໍ່ມີງົບຫຼາຍເນາະ ຫຼືວ່າຢາກນອນຫ້ອງທີ່ລາຄາຖືກໆໃນຊ່ວງນີ້ເນາະ ຈັດໄປເລີຍພີ່ນ້ອງ ຄືນລະ 100,000 ກີບເນາະ. ໂອເຄພີ່ນ້ອງ ດຽວເຈີກັນໃໝ່ມື້ອື່ນເນາະ.